ສະບາຍດີພີ່ນ້ອງ ກັບມາພົບພໍ້ກັບຄຸນຄູອ່ອນ ມະນີວົງ ຄືເກົ່າເດີພີ່ນ້ອງ. ອັນນີ້ເປັນພາບບັນຍາກາດທີ່ພະນັກງານເຮົາພັກຜ່ອນເນາະ ເດີພີ່ນ້ອງເດີ. ມື້ນີ້ພະນັກງານຢູ່ໂຮງງານເຮົາມາຊ່ອຍອີກໂຮງງານໜຶ່ງນະພີ່ນ້ອງ ເພິ່ນກໍເລີຍຮອດເວລາພັກຜ່ອນແລ້ວ ເພິ່ນກໍມານັ່ງພັກຜ່ອນຢູ່ແຄມນ້ຳວ່າຊະເດີພີ່ນ້ອງເດີ. ແລ້ວບາງອ້າຍນ້ອງບາງຄົນກໍນັ່ງຢູ່ທໍ່ພີ່ນ້ອງ ຢືນກໍມີ ຢືນກໍມີ ແລ້ວອ້າຍນ້ອງ ພີ່ນ້ອງບາງຄົນກໍເບິ່ງໂທລະສັບບໍ ໂທຫາພີ່ນ້ອງບໍ່ທາງບ້ານ ຈັ່ງໃດກໍບໍ່ຮູ້ ແຕ່ວ່າສ່ວນຫຼາຍກໍພີ່ນ້ອງແຕ່ຄົນກໍມີຄວາມສຸກດີວ່າຊະ ມີຄວາມສຸກດີ ກໍມີຮອຍຍິ້ມນະ ແຕ່ລະຄົນນະ. ເດີພີ່ນ້ອງເດີ ຄ່ອຍເບິ່ງນຳກັນ. ຜູ້ນີ້ກໍຄືເຫງົາ ເປັນຈັ່ງໃດ? ເຫງົາແລະເມື່ອຍ. ອັນນັ້ນຄືວິຊາການເພິ່ນລ້າງ ກຳລັງຊ່ວຍໜ້າ. ສະບາຍດີ ວິຊາການ ສະບາຍດີ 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 ສະບາຍດີ. ໂອ້ຍ ເພິ່ນກຳລັງອະນາໄມຈັກໜ່ອຍວ່າຊະເດີພີ່ນ້ອງເດີ. ອັນນີ້ແມ່ນພາບບັນຍາກາດຕອນແລງເຮົາ. ມື້ນີ້ນ້ຳຫຼາຍແດ່ພີ່ນ້ອງ ເພາະວ່ານ້ຳມັນລົ້ນອອກມາຈາກອັນນ່າ ຈາກບ່ອນເພິ່ນຕັນມ້ຽນນະ ພາສາລາວເພິ່ນວ່າເພິ່ນຕັນມ້ຽນ ພີ່ນ້ອງເດີ ຄ່ອຍໆເບິ່ງໄປນຳກັນ. ບັນຍາກາດຕອນແລງ ອັນນີ້ຄືນ້ຳທີ່ລົງມາແຕ່ເທິງຫາລຸ່ມ. ອັນນີ້ເປັນຝົນທີ່ບໍ່ທັນໄດ້ຕົກເລີຍພີ່ນ້ອງ. ມື້ໃດຝົນຕົກແຮ່ງທຳມະຊາດແຮ່ງສວຍງາມກວ່ານີ້ເລີຍພີ່ນ້ອງເດີ. ຄ່ອຍໆເບິ່ງໄປນຳກັນ. ອັນນັ້ນຜູ້ສາວເພິ່ນກຳລັງຊິລ້າງໜ້າບໍ່ ຫຼືວ່າຈັ່ງໃດກໍບໍ່ຮູ້ຄືກັນ. ດຽວນະພີ່ນ້ອງເດີ ຄ່ອຍໆເບິ່ງນຳກັນ ອັນພາບບັນຍາກາດຕອນແລງເຮົາ ໃຫ້ເບິ່ງພາບບັນຍາກາດຕອນແລງອີກບາດໜຶ່ງພີ່ນ້ອງ. ໂອ້ຍ ພີ່ນ້ອງເດີ ໂອ້ ແລ້ວກໍມີພີ່ນ້ອງເພິ່ນມາອາບນ້ຳ ຜ່ອນຄາຍຈັກໜ່ອຍນະ ຄວາມອັນນັ້ນໜ້ອຍວ່າຊະ. ແລ້ວບາງຄົນກໍຫຼິ້ນນ້ຳ ລອຍນ້ຳເດ້ພີ່ນ້ອງ ມ່ວນ ໂອ້ ມີຄວາມສຸກດີເດ້ພີ່ນ້ອງ. ສຸດຍອດເລີຍ. ໂອ້ ກະຕ່າຍ ເກືອບຕົກທໍ່ ຖ່າຍວິດີໂອ. ດຽວຊິໄປທັກທາຍກັບພີ່ນ້ອງຜູ້ທີ່ອາບນ້ຳນີ້. ຮັລໂຫຼ ສະບາຍດີ. ໂອ້ ຊົງຊິມ່ວນເນາະ ມ່ວນບໍ່? ມ່ວນເນາະ. ໂອ້ ລອຍໆ ລອຍອອກໄປບັງໆເບິ່ງ. ແລະຢູ່ແຄມໜອງກໍມີຜູ້ສາວເບິ່ງຜູ້ບ່າວເພິ່ນອາບນ້ຳບໍ່ ກໍບໍ່ຮູ້ຄືກັນແນວເນາະ. ຂ້າງນັ້ນກໍມີພີ່ນ້ອງເພິ່ນກຳລັງຊົມວິວທຳມະຊາດ ແຕ່ວ່າຈັ່ງໃດກໍບໍ່ຮູ້ຄືກັນ ແຕ່ວ່າເພິ່ນກໍຊິກະກຽມອາບນ້ຳຕອນແລງບໍ່ ກໍບໍ່ຮູ້ແຫຼະເດີ. ສ່ວນຫຼາຍກໍຖືວ່າສຸດຍອດພີ່ນ້ອງ ຖືວ່າສຸດຍອດ. ທຳມະຊາດຕອນແລງຖືວ່າງາມວ່າຊະ ງາມສຸດຕາເລີຍເນາະພີ່ນ້ອງເນາະ. ຄ່ອຍໆເບິ່ງໄປນຳກັນ. ອັນນີ້ຄືຫົວໜ້າໂຊເພິ່ນນັ່ງເຫງົາຈັກໜ່ອຍ ເປັນຈັ່ງໃດ? ສະບາຍດີຫົວໜ້າ ເປັນຈັ່ງໃດລະ? ມາເຫງົາແທ້ ຄິດຮອດແຟນບໍ່ ຫຼືວ່າຈັ່ງໃດ? ຫຼືວ່າຢາກອາບນ້ຳບໍ່? ຄັນອາບນ້ຳກໍໂຕນລະແມ່. ນີ້ຫົວໜ້າໂຕເພິ່ນ ຫາກຕາມທຳມະດາແລ້ວພີ່ນ້ອງ ບ່ອນເພິ່ນກັກນ້ຳມ້ຽນນີ້ນະ ປາທຳມະຊາດ ຫຼືວ່າປາເພິ່ນເອົາມາລ້ຽງນະ ຫຼາຍພີ່ນ້ອງ. ແຕ່ລະມື້ນະ ພໍ່ແມ່ປະຊາຊົນຜູ້ມາທຳງານຢູ່ນີ້ນະ ເພິ່ນກໍທຳມາຫາກິນຢູ່ນີ້ພີ່ນ້ອງ ມາໃສ່ເບັດໃສ່ມອງ ຫາກິນຕາມທຳມະຊາດຂອງເພິ່ນນີ້ນະ. ຖ້າວ່າມື້ໃດເພິ່ນບໍ່ໄດ້ເຮັດວຽກ ເພິ່ນກໍມາຫາກິນ ໃສ່ມອງບໍ່ ຫຼືວ່າໃສ່ເບັດໃສ່ຫຍັງຫັ້ນນະ ຫາປູຫາປາໄປປຸງແຕ່ງເປັນອາຫານ. ຫາກແທ້ຈິງລະປາທຳມະຊາດ ຫຼືວ່າປາເພິ່ນເອົາມາປ່ອຍຫຼາຍພີ່ນ້ອງ ຫຼາຍ. ປາຂະໜາດໃຫຍ່ ຫຼືວ່າປາຂະໜາດນ້ອຍກໍມີຄົບຢູ່ນີ້ພີ່ນ້ອງ. ສ່ວນຫຼາຍກໍພີ່ນ້ອງເພິ່ນມາທຳງານຢູ່ນີ້ ຫຼືວ່າມາເຮັດວຽກຢູ່ນີ້ ເພິ່ນກໍມາທຳມາຫາກິນຢູ່ນີ້ ເພື່ອໄປປຸງແຕ່ງເປັນອາຫານ. ເອົາ ເບິ່ງ ເບິ່ງ ເບິ່ງເດີ ອັນນັ້ນໄວລຸ້ນເພິ່ນລອຍນ້ຳແຂ່ງກັນພຸ້ນ. ໂອ້ ສຸດຍອດເລີຍ. ເອົ້າ ເພິ່ນໂຊກຳລັງໃຫ້ຜູ້ສາວເບິ່ງ. ເອົ້າ ເອົ້າ ອັນຜູ້ໃດຮອດກ່ອນ ເພິ່ນກໍຊິມີລາງວັນບໍ່ ແລ້ວຈະຮູ້ກັນ. ໄປຊິຕາຍເລີຍເນາະ. ອ່ະ ຕອນນີ້ເນາະພີ່ນ້ອງເນາະ ເກັບພາບບັນຍາກາດເລັກນ້ອຍ ຝາກພີ່ຝາກນ້ອງ. ຂໍຂອບອົກຂອບໃຈຫຼາຍເດີ ພີ່ນ້ອງ FC ຜູ້ໃດຕິດຕາມຄລິບກຳພູ ອ່ອນ ມະນີວົງ ຂໍຂອບອົກຂອບໃຈຫຼາຍເດີ. ໃຫ້ໂຊກໃຫ້ໝານ ຢູ່ດີມີແຮງ ລ່ຳລວຍກວ່າເກົ່າ. ຂໍຂອບໃຈນຳພີ່ນຳນ້ອງ.